ຊື່ ແລ້ວກໍແນະນຳຕົວເອງ. ເຈົ້າ ສະບາຍດີ, ຂ້າພະເຈົ້າຊື່ ພູວັນ ພູລົງຫົງເນາະ, ມີໜ້າທີ່ຕຳແໜ່ງກໍຄືຮອງປະທານສະຫະພັນລອຍນ້ຳນະຄອນຫຼວງ ແລ້ວກໍເປັນທັງຜູ້ຝຶກຂອງປະຈຳສະຫະພັນລອຍນ້ຳນະຄອນຫຼວງ ໃນຊຸດກິລາແຫ່ງຊາດວຽງຈັນເກມນີ້. ເຈົ້າ ສຳລັບກິລາລອຍນ້ຳຂອງເຮົານີ້ມີນັກກິລາຫຼາຍປານໃດ? ທັງໝົດນັກກິລາລອຍນ້ຳຂອງເຮົາມີທັງໝົດເກົ້ານັກກິລາເນາະ, ທັງໝົດເກົ້ານັກກິລາ ແລະ ເຮົາສູ້ຊິງຫຼຽນທັງໝົດມີຢູ່ 10 ຫຼຽນ. ແລ້ວເຮົາສູ້ຊົນ ປັດຈຸບັນນີ້ເຮົາສູ້ຊົນຢູ່ໄດ້ຫົກຫຼຽນ ກະຖືວ່າເກີນຄາດໝາຍຂອງຊຽງຂວາງເກມຫວ່າງແລ້ວນີ້ ທີ່ວ່າເຮົາໄດ້ຢູ່ສີ່ຫຼຽນ. ປັດຈຸບັນນີ້ເຮົາໄດ້ຫົກຫຼຽນ ແລະ ເຮົາຍັງຊິພະຍາຍາມສູ້ຊົນໃຫ້ໄດ້ເທົ່າທີ່ເຮົາສາມາດສູ້ໄດ້ ໜ້າຈະເປັນເຈັດຫຼືແປດ. ຜ່ານມາເຮົາມີການຝຶກຊ້ອມນັກກິລາເຮົາແນວໃດແດ່? ຜ່ານມາພວກເຮົາໄດ້ເກັບໂຕເລີ່ມຕັ້ງແຕ່ເດືອນ 9 ເປັນຕົ້ນມາ ແລ້ວເຮົາກໍໄດ້ມີໂອກາດທີ່ພານັກກິລາຈຳນວນໜຶ່ງທີ່ໄປຊ້ອມຢູ່ ສສ ຫວຽດນາມ ໄດ້ຄວາມຮ່ວມມືຈາກສອງຝ່າຍລັດຖະບານ ແລ້ວເຮົາກໍຕໍ່ເນື່ອງມາ ແລະ ຝຶກຊ້ອມຕັ້ງແຕ່ເຂົ້າຝຶກຊ້ອມຢູ່ວຽງຈັນເກມນີ້ແທ້ໆ ແມ່ນຕອນທ້າຍເດືອນ 9 ຈົນຮອດປັດຈຸບັນນີ້ແມ່ນເຂົ້າການແຂ່ງຂັນໂດຍຕົວຈິງ. ຜ່ານການແຂ່ງຂັນມານີ້ ເຮົາເຫັນວ່າໄດ້ປະສົບຜົນສຳເລັດຕາມຄວາມຄາດໝາຍບໍ່? ປັດຈຸບັນນີ້ເຮົາຖືວ່າເກີນຄາດໝາຍທີ່ເຮົາວາງໄວ້ ແລ້ວນັກກິລາຂອງພວກເຮົາແຕ່ລະນ້ອງ ແຕ່ລະປະເພດ ກໍໄດ້ທຳລາຍສະຖິຕິຂອງຊຽງຂວາງເກມຫວ່າງເມື່ອ 2 ປີກ່ອນນີ້. ໂດຍ ແລະ ຂໍຝາກໃຫ້ຜູ້ສະໜັບສະໜູນ ແລະ ເປັນກຳລັງໃຈແຮງເຊຍເຮົານີ້. ເຈົ້າ ກ່ອນອື່ນເຮົາກໍຂໍຂອບໃຈນຳພໍ່ແມ່ພີ່ນ້ອງເນາະ, ພໍ່ແມ່ພີ່ນ້ອງ ແລ້ວກະຜູ້ສະໜັບສະໜູນຫຼັກທີ່ມາສະໜັບສະໜູນທັງກິລາໃນວຽງຈັນເກມນີ້ ແລ້ວກະກິລາລອຍນ້ຳ. ເຮົາຂໍໃຫ້ສົ່ງແຮງໃຈໃຫ້ນັກກິລານະຄອນຫຼວງ ແລະ ຊາວນະຄອນຫຼວງເຮົາໄດ້ສົ່ງແຮງໃຈໃຫ້ນັກກິລານະຄອນຫຼວງເຮົາໄດ້ຍາດເອົາຊິງໄຊໄດ້ຫຼາຍເທົ່າທີ່ເໝາະສົມ. ເປັນຕົວແທນນັກກິລາຍິງໃຫ້ແຂວງນະຄອນຫຼວງວຽງຈັນໃນກິລາລອຍນ້ຳ. ຜ່ານມາສອງມື້ນ້ອງມີແຂ່ງສອງລາຍການ ຍາດໄດ້ສອງຫຼຽນຄຳແລ້ວ. ນ້ອງກໍຮູ້ສຶກດີໃຈຫຼາຍ ເພາະວ່ານ້ອງກໍຝຶກຝົນມາຢ່າງດີ, ຝຶກຝົນຊ້ອມເຊົ້າແລງທຸກມື້. ນ້ອງກໍຄາດຫວັງຫຼາຍໃນກິລາແຫ່ງຊາດຄັ້ງທີ 12 ແຫ່ງເທື່ອນີ້. ນ້ອງກະເຫຼືອອີກສອງລາຍການ, ນ້ອງກະຝາກພໍ່ແມ່ພີ່ນ້ອງເຊຍນ້ອງແດ່. ໂດຍ ຂອບໃຈ. ພໍໄດ້ ພໍແລ້ວ ພໍແລ້ວ. ຊ້ອມດົນປານໃດນີ້? ເຂົ້າຫ້ອງດົນ ຊ້ອມດົນປານໃດ? ຊ້ອມຕະຫຼອດເລີຍ, ບໍ່ເຄີຍມີມື້ຢຸດເລີຍ. ໂດຍ ກ່ອນໜ້ານີ້ເຮົາມີໄປຝຶກຊ້ອມຢູ່ຫວຽດນາມ 3 ເດືອນ 2 ເດືອນເຄິ່ງ ປະມານຊ່ວງເດືອນ 6 ຫາເດືອນ 8 ໂດຍ. ຄູຝຶກເຮົາໄດ້ມີການບອກເທົ່າໃດແດ່ ເວລາໃນການ ໂດຍ ກະແຕ່ກີ້ເຮົາເປັນຄົນແບບຢ້ານຄູ່ແຂ່ງ ຢ້ານຄູ່ຕໍ່ສູ້ ຄິດຫຼາຍ, ແຕ່ດຽວນີ້ນ້ອງກໍພະຍາຍາມແບບຢູ່ກັບຕົວເອງ ລອຍໄປເລື້ອຍໆ ລອຍແບບ ພໍເຮົາຮູ້ວ່າເຮົາລອຍໄດ້ຢູ່ແລ້ວ ເຮົາກໍເຊື່ອໝັ້ນໃນຕົວເອງໂດຍ. ຫ້ອງລອຍທີສີ່ ນ້ຳສຸ ທ້າວພອນສະຫວັນ ວົງພະຈັນ ມາຈາກແຂວງນະຄອນຫຼວງວຽງຈັນ. ຫຼານໄດ້ພາກພູມໃຈແຮງທີ່ໄດ້ສາມຫຼຽນຄຳ ແລະ ລອຍປະເພດດ່ຽວຢູ່ສອງລາຍການມື້ນີ້ ເຊັ່ນ 4 ຄູນ 50 ລອຍປະສົມກັບ 200 ຟຣີ. ຫຼານໄດ້ພາກພູມໃຈໃນຕົວເອງທີ່ສາມາດຍາດເອົາຫຼຽນມາໄດ້ສອງຫຼຽນຄຳ ແລະ ຫຼານຊິຍາດມາອີກໃນມື້ທີສີ່ ລອຍປະເພດດ່ຽວ 400 ແມັດ. ຈະສູ້ຊົນພັດທະນາຕົວເອງ ເນາະ ຫຼານຈະສູ້ຊົນພັດທະນາຕົວເອງໃຫ້ໄດ້. ຜ່ານມາແມ່ນໄດ້ມີການຝຶກຊ້ອມຕົວເອງແນວໃດແດ່? ຜ່ານມາຫຼານໄດ້ມີການຝຶກຊ້ອມໄປລອຍຢູ່ຫວຽດນາມ ແລະ ມີຄູຝຶກປະຈຳໂຕແມ່ນອາຈານຟອງ ທີ່ໄດ້ສອນຫຼານມາ ແລະ ຫຼານຂໍຂອບໃຈພວກອາຈານແຮງ. ເຮັດກິລາລອຍນ້ຳມັກ ເປັນຫຍັງຈຶ່ງຄິດວ່າຢາກມາຮຽນເປັນກິລາລອຍນ້ຳ ເປັນນັກກິລາລອຍນ້ຳ? ໃນຕອນນ້ອຍຫຼານມັກກິລາລອຍນ້ຳແຮງ ເພາະມັນເປັນ ແລະ ມີນັກກິລາລອຍນ້ຳຄົນໜຶ່ງທີ່ເປັນແຮງບັນດານໃຈຂອງຫຼານ ແລະ ເຮັດໃຫ້ຫຼານໄດ້ສູ້ຊົນເພື່ອມາແຂ່ງຂັນລອຍນ້ຳນີ້. ຝາກໃຫ້ທ່ານຜູ້ຊົມທາງບ້ານຊ່ວຍໃຫ້ກຳລັງໃຈ ຊ່ວຍເຊຍ. ຫຼານຂໍຝາກໃຫ້ຜູ້ຊົມທາງບ້ານແຕ່ລະແຂວງ ແລະ ຄົນອື່ນໆມາເຊຍຫຼານນຳເດີ້.